ອົງການຈັດຕັ້ງສັງຄົມລາວໃນການຈັດຕັ້ງປະຕິບັດກົດໝາຍປ່າໄມ້, ການຄຸ້ມຄອງ ແລະ ການຄ້າໄມ້ ຫຼື ທີ່ພວກເຮົາຮູ້ຈັກກັນວ່າ ລາວ CSO FEC ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ສິງຫາ ປີ 2015. ປັດຈຸບັນມີສະມາຊິກທັງໝົດ 32 ອົງກອນ, ເຊິ່ງໃນປີ 2024 ທີ່ຜ່ານມາ, ພວກເຮົາ ລາວ CSO FEC ໄດ້ຈັດຕັ້ງປະຕິບັດ ແລະ ປະກອບສ່ວນເຂົ້າໃນແຜນງານການຈັດຕັ້ງປະຕິບັດກົດໝາຍປ່າໄມ້, ການຄຸ້ມຄອງ ແລະ ການຄ້າໄມ້ ຫຼື ແຜນງານ FEC ຫຼາຍຢ່າງ ເປັນຕົ້ນແມ່ນ ໄດ້ສຳເລັດການຈັດກອງປະຊຸມປຶກສາຫາລືກ່ຽວກັບແຜນງານ FEC ລະຫວ່າງຄະນະກຳມະການລາວ CSO FEC ແລະ ຄະນະກຳມະການປະສານງານອົງການຈັດຕັ້ງສັງຄົມລາວ ແລະ ກຸ່ມຂະແໜງການກ່ຽວກັບປ່າໄມ້, ກະສິກຳ ແລະ ພັດທະນາຊົນນະບົດ, ສຳເລັດກອງປະຊຸມທົບທວນ, ປັບປຸງ ແລະ ຜ່ານແຜນຍຸດທະສາດ, ກົດລະບຽບ ແລະ ນະໂຍບາຍຂອງລາວ CSO FEC ແລະ ເຫັນດີເຫັນພ້ອມເປັນເອກະພາບກັນ ຮັບຮອງເອົາແຜນຍຸດທະສາດທີ່ໄດ້ປັບປຸງໃໝ່ ເພື່ອນຳໃຊ້ໃນຕໍ່ໜ້າ. ສຳເລັດກອງປະຊຸມປຶກສາຫາລືກ່ຽວກັບການພັດທະນາເຄື່ອງມື, ຄວາມເປັນເອກະພາບ ແລະ ຮູບແບບ ເພື່ອສະໜັບສະໜູນການດຳເນີນກິດຈະກຳປຶກສາຫາລືຂັ້ນບ້ານ ເພື່ອຮ່ວມກັນປຶກສາຫາລື ແລະ ແລກປ່ຽນບົດຮຽນ ກ່ອນຈັດຕັ້ງກິດຈະກຳສະໜັບສະໜູນຊຸມຊົນ. ໄດ້ເຂົ້າຮ່ວມຝຶກອົບຮົມສ້າງຄວາມເຂັ້ມແຂງກ່ຽວກັບການສ້າງແຜນຍຸດທະສາດ, ພາວະຄວາມເປັນຜູ້ນຳ ແລະ ການສື່ສານ ທີ່ຈັດໂດຍອົງການ GIZ GOFEP. ເຂົ້າຮ່ວມກອງປະຊຸມຂອງກຸ່ມວິຊາການກ່ຽວກັບການລົງທຶນດ້ານກະສິກຳທີ່ມີຄວາມຮັບຜິດຊອບ. ເຂົ້າຮ່ວມກອງປະຊຸມປຶກສາຫາລື ແລະ ວາງແຜນກິດຈະກຳແຜນງານ TCAP ອົງປະກອບປ່າໄມ້ ຂອງແຜນງານການຮ່ວມມືລະຫວ່າງສະຫະພາບເອີຣົບ ແລະ ສປປ ລາວ ເພື່ອຍົກລະດັບການຄ້າ, ການລົງທຶນ ແລະ ການເຊື່ອມໂຍງແບບຍືນຍົງໃຫ້ທົ່ວເຖິງໃນຂະແໜງການກະສິກຳ ແລະ ປ່າໄມ້, ການປົກປັກຮັກສາ, ການນຳໃຊ້ລະບົບນິເວດປ່າໄມ້ ແລະ ຊີວະນານາພັນແບບຍືນຍົງ. ເຂົ້າຮ່ວມກອງປະຊຸມປະຈຳປີ ກຸ່ມວິຊາການຂະແໜງການກະສິກຳ ແລະ ປ່າໄມ້ ແລະ ພັດທະນາຊົນນະບົດ ຂອງອົງການຈັດຕັ້ງສັງຄົມລາວ. ເຂົ້າຮ່ວມກອງປະຊຸມພົບປະລະຫວ່າງອົງການຈັດຕັ້ງລັດ ແລະ ອົງການຈັດຕັ້ງສັງຄົມ ທີ່ຈັດໂດຍກະຊວງກະສິກຳ ແລະ ປ່າໄມ້ ຮ່ວມກັບແຜນງານການມີສ່ວນຮ່ວມຂອງປະຊາຊົນຕໍ່ວຽກງານການປົກຄອງທີ່ດີ ແລະ ການສ້າງລັດທີ່ປົກຄອງໂດຍກົດໝາຍ ຫຼື SECA. ນອກຈາກນີ້, ບັນດາສະມາຊິກຂອງລາວ CSO FEC ກໍໄດ້ຈັດຕັ້ງປະຕິບັດກິດຈະກຳໃນອົງກອນຂອງຕົນ ໂດຍສອດຄ່ອງກັບແຜນງານ ເຊັ່ນວ່າ ຈັດກິດຈະກຳການລາດຕະເວນ ແລະ ການປູກຕົ້ນໄມ້ ຮ່ວມກັບຄະນະຄຸ້ມຄອງທີ່ດິນ ແລະ ຄະນະປ່າໄມ້ບ້ານ, ຈັດກິດຈະກຳປຶກສາຫາລື ແລະ ແລກປ່ຽນບົດຮຽນທີ່ດີໃນການຄຸ້ມຄອງປ່າໄມ້ຊຸມຊົນ. ນອກຈາກວຽກງານຕ່າງໆທີ່ໄດ້ກ່າວມາ, ໃນວຽກງານເຜີຍແຜ່ຂໍ້ມູນຂ່າວສານ, ພວກເຮົາກໍໄດ້ມີການອັບເດດຂໍ້ມູນລົງຊ່ອງທາງອອນລາຍເລື້ອຍໆ. ທັງໝົດທີ່ພວກເຮົາໄດ້ຈັດຕັ້ງປະຕິບັດໄປ ແມ່ນມີຈຸດປະສົງເພື່ອຍົກສູງການຈັດຕັ້ງປະຕິບັດກົດໝາຍປ່າໄມ້ໃຫ້ມີປະສິດທິພາບ ແລະ ປະສິດທິຜົນ ໂດຍການຮ່ວມມືຂອງທຸກພາກສ່ວນຄື ອົງການຈັດຕັ້ງພາກລັດ, ອົງການຈັດຕັ້ງສັງຄົມລາວ, ພາກເອກະຊົນ, ພາກລວມໝູ່ ແລະ ພິເສດໄປກວ່ານັ້ນແມ່ນການມີສ່ວນຮ່ວມຂອງປະຊາຊົນໄວໜຸ່ມຍິງຊາຍທີ່ຢູ່ຂອບເຂດປ່າໄມ້ ທີ່ອາໄສປ່າໄມ້ເປັນບ່ອນທຳມາຫາກິນລ້ຽງຊີບປະຈຳວັນ, ເປັນຜູ້ຈັດຕັ້ງປະຕິບັດຮ່ວມກັນ ແລະ ສາມາດເຂົ້າເຖິງ, ນຳໃຊ້, ຄຸ້ມຄອງ, ປ້ອງກັນ ແລະ ພັດທະນາປ່າໄມ້ດ້ວຍວິທີການທີ່ຖືກຕ້ອງ ແລະ ໃຫ້ເຂັ້ມແຂງທາງດ້ານເສດຖະກິດສັງຄົມ ເພື່ອແນໃສ່ລົບລ້າງຄວາມທຸກຍາກຂອງປະຊາຊົນ ແລະ ເສີມຂະຫຍາຍການນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງ.